ເຫດໃຫ້ໄດ້ມາເຊິ່ງປັນຍາ. ພິກຂຸທັງຫຼາຍ, ເຫດແປດປະການ, ປັດໄຈແປດປະການນີ້ ຍ່ອມເປັນໄປເພື່ອໃຫ້ໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ແປດປະການເປັນຢ່າງໃດ? ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ອາໄສພະສາສະດາ ຫຼື ເພື່ອນພົມມະຈັນອົງໃດອົງໜຶ່ງ ຜູ້ຕັ້ງຢູ່ໃນຖານະຄູ, ເຊິ່ງເປັນທີ່ເຂົ້າໄປຕັ້ງຄວາມລະອາຍ, ຄວາມເກງກົວ, ຄວາມຮັກ ແລະ ຄວາມເຄົາລົບໄວ້ຢ່າງແຮງກ້າ. ດູລາພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີໜຶ່ງ, ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ທ່ານອາໄສພະສາສະດາ ຫຼື ເພື່ອນພົມມະຈັນອົງໃດອົງໜຶ່ງ ຜູ້ຕັ້ງຢູ່ໃນຖານະຄູ, ເຊິ່ງເປັນທີ່ເຂົ້າໄປຕັ້ງຄວາມລະອາຍ, ຄວາມເກງກົວ, ຄວາມຮັກ ແລະ ຄວາມເຄົາລົບໄວ້ຢ່າງແຮງກ້ານັ້ນແລ້ວ, ທ່ານເຂົ້າໄປຫາແລ້ວສອບຖາມເປັນຄັ້ງຄາວວ່າ, ຂ້າແຕ່ທ່ານຜູ້ຈະເລີນ, ພາສິດນີ້ເປັນຢ່າງໃດ? ເນື້ອຄວາມແຫ່ງພາສິດນີ້ເປັນແນວໃດ? ທ່ານເຫຼົ່ານັ້ນຍ່ອມເປີດເຜີຍຂໍ້ທີ່ຍັງບໍ່ໄດ້ເປີດເຜີຍ, ກະທຳໃຫ້ແຈ້ງຂໍ້ທີ່ຍັງບໍ່ກະທຳໃຫ້ແຈ້ງ ແລະ ບັນເທົາຄວາມສົງໄສໃນທຳອັນເປັນທີ່ຕັ້ງແຫ່ງຄວາມສົງໄສຫຼາຍປະການແກ່ທ່ານ. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີສອງ, ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ທ່ານຟັງທຳນັ້ນແລ້ວ, ຍ່ອມຍັງຄວາມສະຫງົບສອງຢ່າງຄື ຄວາມສະຫງົບກາຍ ແລະ ຄວາມສະຫງົບຈິດໃຫ້ເຖິງພ້ອມ. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີສາມ, ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ທ່ານເປັນຜູ້ມີສິນ ສັງລວມລະວັງໃນປາຕິໂມກ, ເຖິງພ້ອມດ້ວຍມາລະຍາດ ແລະ ໂຄຈອນ, ມີປົກກະຕິເຫັນໄພໃນໂທດແມ່ນພຽງເລັກນ້ອຍ, ສະມາທານສຶກສາຢູ່ໃນສິກຂາບົດທັງຫຼາຍ. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີສີ່, ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ທ່ານເປັນພະຫູສູດ, ຊົງສຸຕະ, ສັ່ງສົມສຸຕະ, ເປັນຜູ້ໄດ້ຍິນໄດ້ຟັງຫຼາຍ, ຊົງຈຳໄວ້ຄ່ອງປາກຂຶ້ນໃຈ, ແທງຕະຫຼອດດ້ວຍດີ, ດ້ວຍທິດຖິ, ເຊິ່ງທຳທັງຫຼາຍ ອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ, ປະກາດພົມມະຈັນ ພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດ, ບໍລິບູນສິ້ນເຊີງ. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີຫ້າ, ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ທ່ານປາລົບຄວາມພຽນເພື່ອລະອະກຸສົນທຳ, ເພື່ອຄວາມພ້ອມພຽງແຫ່ງກຸສົນທຳ, ເປັນຜູ້ມີກຳລັງ ມີຄວາມບາກບັ່ນໝັ້ນຄົງ, ບໍ່ປະຖິ້ມທຸລະໃນກຸສົນທຳ. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີຫົກ ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ອີກປະການໜຶ່ງ, ທ່ານເຂົ້າປະຊຸມສົງ, ບໍ່ເວົ້າເລື່ອງອື່ນ, ບໍ່ເວົ້າເລື່ອງບໍ່ເປັນປະໂຫຍດ, ຍ່ອມສະແດງທຳເອງແດ່, ເຊື້ອເຊີນຜູ້ອື່ນໃຫ້ສະແດງແດ່, ມີຄວາມຍິນດີໃນການນັ່ງນິ່ງຢ່າງພະອະລິຍະເຈົ້າ. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີເຈັດ ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ. ອີກຢ່າງໜຶ່ງ, ທ່ານພິຈາລະນາເຫັນຄວາມເກີດຂຶ້ນ, ເຫັນຄວາມເສື່ອມໄປຂອງອຸປາທານຂັນຫ້າ ວ່າ ຮູບເປັນດັ່ງນີ້, ຄວາມເກີດຂຶ້ນແຫ່ງຮູບເປັນດັ່ງນີ້, ຄວາມດັບໄປແຫ່ງຮູບເປັນດັ່ງນີ້, ເວທະນາເປັນດັ່ງນີ້, ສັນຍາເປັນດັ່ງນີ້, ສັງຂານທັງຫຼາຍເປັນດັ່ງນີ້, ວິນຍານເປັນດັ່ງນີ້, ຄວາມເກີດຂຶ້ນແຫ່ງວິນຍານເປັນດັ່ງນີ້, ຄວາມດັບໄປແຫ່ງວິນຍານເປັນດັ່ງນີ້. ພິກຂຸທັງຫຼາຍ, ນີ້ເປັນເຫດເປັນປັດໄຈຂໍ້ທີແປດ ຍ່ອມເປັນໄປເພື່ອໄດ້ປັນຍາ ອັນເປັນເບື້ອງຕົ້ນແຫ່ງພົມມະຈັນທີ່ຍັງບໍ່ໄດ້, ເພື່ອຄວາມງອກງາມໄພບູນ, ເພື່ອຄວາມຈະເລີນ, ເພື່ອຄວາມບໍລິບູນແຫ່ງປັນຍາທີ່ໄດ້ແລ້ວ.